ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ, ພໍ້ກັນຄືເກົ່າຄືເດີມກັບຊ່ອງສາວບຸນມາບ້ານເຮົາເດີພີ່ນ້ອງເດີ. ມາພົບພໍ້ກັນມື້ນີ້ພີ່ນ້ອງ ກະຢູ່ທີ່ແປກຫູແປກຕາແດ່, ພົບພໍ້ກັນຄືເກົ່າເນາະ. ມາມື້ນີ້ກະມາວຽກພີ່ນ້ອງເອີຍ. ເມື່ອວານນີ້ຕັ້ງເຮືອນນ້ອງເຕັ້ນພີ່ນ້ອງ, ຕັ້ງເສົາເຮືອນນ້ອງເຕັ້ນຂຶ້ນເນາະ. ຕັ້ງເສົາເຮືອນນ້ອງເຕັ້ນຂຶ້ນສຳເລັດແລ້ວເນາະ, ແຕ່ວ່າມື້ນີ້ທາງສາວບຸນບໍ່ໄດ້ໄປພີ່ນ້ອງ, ໃນເມື່ອສາວບຸນຕິດທຸລະ ພາເອື້ອຍມາທຸລະຢູ່ທາງເຊໂປນ. ກະຫາກະມາຮອດພີ່ນ້ອງເອີຍ, ມາຮອດພັກຜ່ອນໜ້ອຍໜຶ່ງເນາະ, ກະເລີຍມາຮອດແລ້ວກະເລີຍບໍ່ໄດ້ໄປຊ້ຳ. ທາງບ້ານນ້ອງເຕັ້ນກະບໍ່ຮູ້ວ່າທາງຊ່າງເພິ່ນເຮັດຮອດໃສພີ່ນ້ອງເອີຍ. ເມື່ອວານນີ້ເພິ່ນຄືຊິເທຕີນເສົາ ຖົມເສົາຫັ້ນແຫຼະເນາະ, ແຕ່ວ່າມື້ນີ້ບໍ່ຮູ້ວ່າທາງເພິ່ນເຮັດຮອດໃສ ເຮົາກະໄດ້ ເພາະວ່າເຮົາກະບໍ່ໄດ້ໄປຫັ້ນນະທຸກຄົນ. ພຸ້ນແຫຼະ ກັບເມືອຈາກແຕ່ວຽກແຕ່ງານພີ່ນ້ອງເອີຍ. ຄືທາງເຮືອນນ້ອງເຕັ້ນນີ້ກະເຮັດໄປພີ່ນ້ອງ, ຂັ້ນຕອນກະຄືທາງຜູ້ໃຫຍ່ເພິ່ນຢາກເອົາຂັ້ນຕອນແລກຂຶ້ນ ຕັ້ງເສົາ ກໍ່ແອວສອງກ້ອນ ແລ້ວກະເທຄານທັບ. ງົບກະເບິດທໍ່ອັນຄ່າຊ່າງຫັ້ນແຫຼະພີ່ນ້ອງເອີຍ, ແຕ່ວ່າຊິເຮັດຕໍ່ຫຼືບໍ່ເຮັດຕໍ່ກະຕ້ອງຕິດຕາມເບິ່ງເນາະ ວ່າທາງຜູ້ໃຫຍ່ເພິ່ນຊິໃຫ້ເຮົາເຮັດຕໍ່ບໍ່ຊີ້ນະ. ເພາະວ່າການຊ່ວຍເຫຼືອນີ້ກະ ມັນກະບໍ່ແມ່ນວ່າຊິສຳເລັດສະເໝີໄປເດ້ທຸກຄົນ. ຄືເຮົາເປັນສະພານບຸນໃຫ້ນີ້ກະ ຄັນເພິ່ນບໍ່ໃຫ້ເງິນມາ ເຮົາກະບໍ່ສາມາດໄປຕໍ່ໄດ້ເນາະ. ອັນນີ້ກະຕິດຕາມໄປນຳກັນພີ່ນ້ອງ ວ່າຊິເຮັດຕໍ່ບໍ່ ຫຼືຈັ່ງໃດ ກະລໍເບິ່ງຫັ້ນແຫຼະ. ເພາະວ່າທາງຊ່າງເພິ່ນກະກຳລັງລົງມືມື້ວານນີ້, ມື້ນີ້ເພິ່ນກະຄືຊິເຮັດແຫຼະ, ແຕ່ວ່າສາວບຸນກະຕິດຕໍ່ຫາທາງເພິ່ນຢູ່, ເພິ່ນກະຄືຊິຫຍຸ້ງ, ເພິ່ນກະເລີຍຍັງບໍ່ໄດ້ຕອບ. ເຮົາຢາກຮູ້ວ່າເພິ່ນເຮັດຮອດຂັ້ນໃດຫັ້ນນະ. ພໍດີຄັນວ່າເຮົາບໍ່ມາວຽກມື້ນີ້ ກະວ່າຊິໄປອັບເດດເບິ່ງຢູ່ ເປັນຂັ້ນເປັນຕອນໃຫ້ທາງຜູ້ໃຫຍ່ເພິ່ນໄດ້ເບິ່ງຫັ້ນແຫຼະ ຜູ້ເພິ່ນຊ່ວຍເຫຼືອມາເນາະ. ເສັ້ນທາງນີ້ກະໄກໆໄດ໋ ຈາກບ້ານອັນ ໄປບ້ານນ້ອງເຕັ້ນນະ 2 ຊົ່ວໂມງ ກະເມື່ອຍໜຶ່ງພຸ້ນແຫຼະພີ່ນ້ອງເອີຍ. 2 ຊົ່ວໂມງກວ່າໆ ເພາະວ່າທາງມັນກະຍາກ. ຈາກອັນເມືອງອາດສະພອນເຂົ້າໄປນີ້ກະ ຄິດເບິ່ງຫັ້ນແຫຼະພີ່ນ້ອງ ທາງແດງ 18 ຫຼັກ ຈະໃກ້ຫຼືໄກແລ້ວ. ແຕ່ບ້ານສາວບຸນຈາກທາງຢາງເຂົ້າໄປ 5 ຫຼັກນີ້ຍັງຈົນເມື່ອຍກົ້ນຫຼາຍເຕີບ. ທາງບ້ານໂຄກນະ ອັນນີ້ 18 ຫຼັກນະ ເລີນບ້ານສາວບຸນໄປ 13 ຫຼັກ ກະໄກເຕີບໄດ໋ພີ່ນ້ອງ. ສ່ຳພຸ້ນແຫຼະ ສ່ຳຈົນຊິລົງ ເກືອບຊິລົງສະຫວັນພຸ້ນແຫຼະ. ຕິດຖາມຊ່າງເພິ່ນວ່າເພິ່ນເຮັດຮອດໃສຫັ້ນນະ ກະວ່າຊິຖາມເພິ່ນ. ກັບເຮົາກະ ທາງນ້ອງເຕັ້ນກະອີ່ຕົນຢູ່ພີ່ນ້ອງເອີຍ. ທາງເຮົາຜູ້ເປັນສະພານບຸນນີ້ກະອີ່ຕົນຢູ່ ຢາກໃຫ້ທາງນ້ອງເພິ່ນໄດ້ຢູ່ຫັ້ນນະ, ແຕ່ວ່າການໃຊ້ຈ່າຍນີ້ແຫຼະ ບລັອກກະແພງໆທັງນັ້ນ. ຄືເຮືອນຂອງນ້ອງເພິ່ນນີ້ກະຊິເບິດບໍ່ຫຼາຍດອກ ເພາະວ່າເຮືອນມັນກະຫຼັງບໍ່ໃຫຍ່ຫັ້ນນະ. ກະຊິເບິດປະມານ ຄັນວ່າຊື້ໄດ້ອີກກະຊິປະມານ ອີກປະມານອັນ ເບິ່ງກ່ອນວ່າເພິ່ນຊິແລ້ວບໍ່ ທີ່ເຮົາສັ່ງມາ 300 ຫັ້ນນະ ມັນຊິພໍບໍ່ແອວຫັ້ນນະ. ຄັນມັນພໍນະ ກະຊິໄດ້ປະມານອີກຈັກ 800 ເພາະວ່າຄັນເຮັດກະເຮັດເປັນສອງຫ້ອງນອນຫັ້ນນະທຸກຄົນ. ເຮັດເປັນສອງຫ້ອງນອນ ຫັ້ນເປັນບລັອກກະຊິເພີ່ມຢູ່ປະມານ 800. ໄມ້ລາວນະມີແລ້ວ ແຕ່ຕ້ອງຈ້າງພີ່ນ້ອງ ຕ້ອງຈ້າງຜ່າອີກຫັ້ນນະ ຜ່າເຄິ່ງ. ທາງພໍ່ບ້ານເພິ່ນກຳລັງອັນຖາມໃຫ້ວ່າເຂົາເຈົ້າຜ່າເຄິ່ງຫັ້ນນະ ເຂົາເຈົ້າຊິເອົາເທົ່າໃດນະ ເພື່ອວ່າມີຜູ້ໃຫຍ່ເພິ່ນຢາກຊ່ວຍນ້ອງຫັ້ນນະ ຜ່າເຄິ່ງ ຜ່າເຄິ່ງ ເພາະໄມ້ລາວມັນຊິເປັນໜ້າ 15 ນະ ເຮົາຊິຜ່າເປັນເຄິ່ງ ເຮັດໄວ້ເຮັດຂ້າວ ເຮັດອັນອີ່ຫຍັງມັນຫັ້ນແຫຼະ ເຮັດຄືມັນກະໃຫຍ່ໂພດ ມັນໜ້າ 15 ບໍ່ແມ່ນເຮືອນໄມ້ ເອົາຂຶ້ນນີ້ກະ ໂອ້ ມັນໃຫຍ່ຫຼາຍກະໜັກພີ່ນ້ອງ. ໄມ້ລາວກະຫຼາຍຢູ່ພໍ ຄັນວ່າເຮົາຜ່າໃສ່ນະ ເລື່ອງໄມ້ ຄັນວ່າຊິໄດ້ຊື້ກະມີແຕ່ເຫຼັກຕະປູ ສັງກະສີ ຊື້ໃສ່ປູນ ບລັອກ ໄມ້ເຊື້ອລາ ຄັນວ່າຊິກໍ່ຂຶ້ນຫັ້ນນະທຸກຄົນ. ປູນນີ້ກະ ຊິປະມານ ຄັນວ່າທັງເບິດທັງມວນກໍອີກປະມານອັນ ກໍຊິບໍ່ຫຼາຍດອກພີ່ນ້ອງ ປະມານອັນ 50 ຊອກ ລວມເບິດຫັ້ນນະ ຕາມທີ່ເບິ່ງນີ້ ເພາະວ່າເຮົາເຮັດໄປກະ ເຮົາສັ່ງມາແລ້ວ 14 ສອບ ກໍເຮົາຊິເອົາມາ 14 ສອບນະ ເຮົາຢ້ານມັນບໍ່ພໍ ຄັນຊິເອົາມາ 10 ສອບກໍບໍ່ພໍ ຄັນອັນນີ້ມັນເຫຼືອກໍເກັບໄວ້ກ່ອນຫັ້ນນະ ເຜື່ອວ່າມີຜູ້ໃຫຍ່ເພິ່ນເຮັດຕໍ່ອີກເນາະ. ອັນນີ້ກໍຄືເວົ້າເຖິງເຮືອນນ້ອງເຕັ້ນພີ່ນ້ອງເອີຍ ເພາະວ່າບໍ່ໄດ້ໄປກໍເລີຍຢາກມາເວົ້າສູ່ຟັງເນາະ. ມີ FC ຫຼາຍຄູ່ຫຼາຍຄົນແຫຼະພີ່ນ້ອງ ທີ່ວ່າເພິ່ນຄອມເມັນມາ ຜູ້ຢາກຊ່ວຍແດ່ວ່າຊັ້ນ ຜູ້ມີເພິ່ນແຊັດມາຊີ້ນະ ເພິ່ນຢາກຊ່ວຍ ຢາກຊ່ວຍກໍຊ່ວຍນ້ອງໄດ້ພີ່ນ້ອງ ເພາະວ່າຕອນນີ້ຂາດຫຼາຍເນາະ ຂາດຫຼາຍ. ຖ້າວ່າໃຜມີນ້ຳໃຈ ຫຼືວ່າໃຈບຸນໃຈກຸສົນ ຢາກຊ່ວຍຄົນທີ່ລຳບາກຂາດແຄນຫັ້ນນະພີ່ນ້ອງ ພໍໄດ້ເຮັດໃຫ້ຢູ່ ເຖິງຊິບໍ່ມີສີສັນ ກໍກໍ່ຂຶ້ນບັງລົມ ກໍຍັງດີກວ່າເຮືອນເກົ່າລາວຫັ້ນນະ. ສັງກະສີມາມຸງຂຶ້ນຫັ້ນກະບໍ່ເບິດຫຼາຍປານໃດ ເພາະວ່າເຮືອນມັນກະ 5 ຄູນ 6 ເຮົາເຮັດບໍ່ເຮັດໃຫຍ່ ເພາະວ່າເຮັດໃຫຍ່ມັນກະນານແລ້ວ. ຄັນວ່າເພິ່ນ ຜູ້ໃຫຍ່ເພິ່ນຢຸດກະ ຄັນນ້ອງເພິ່ນຫາເອງກະຄືຊິນານໄດ້ຢູ່ຫັ້ນນະທຸກຄົນເດ້. ເພາະວ່າຊຸມື້ນີ້ຂອງມັນແພງ ອຸປະກອນທຸກສິ່ງທຸກຢ່າງແພງ. ເຮົາຂຶ້ນບ້ານນ້ອງເພິ່ນນີ້ ຄືປູນນີ້ກະສອບໜຶ່ງ 85,000 85,000 ມັນຄືໂຕນໜຶ່ງມັນກະຕົກຢູ່ອັນ ລ້ານເຈັດແຫຼະທຸກຄົນ ລ້ານເຈັດ. ຄັນ 20 ກະສອບກໍຕົກຢູ່ລ້ານເຈັດ ຄັນສອງໂຕນກໍຕົກຢູ່ 3,400,000 40 ກະສອບນະ. ບັດນີ້ການໃຊ້ຈ່າຍມັນຫຼາຍ ຄືທາງເຮືອນນ້ອງເພິ່ນນີ້ກະ ກັບອີກຢ່າງເສັ້ນທາງມັນກະໄກ ສາວບຸນກະໄປກະບາມື້ໄປພີ່ນ້ອງ ໄປທຸກມື້ກະບໍ່ໄຫວ ໄປທຸກມື້ກະບໍ່ໄຫວ ເພາະວ່າຄືທຸກຄົນເຫັນເນາະ ຄືຄລິບຂອງສາວບຸນນີ້ກະວິວມັນກະບໍ່ຄ່ອຍຂຶ້ນນະທຸກຄົນ ຫຼັກຮ້ອຍ ຄັນໄດ້ຮອດພັນນີ້ກໍ ໂອ້ຍ ບືນຈົນສຸດຂີດພີ່ນ້ອງເນາະ. ກໍຝາກ FC ທຸກຄົນເບິ່ງໃຫ້ແດ່ພີ່ນ້ອງ ພໍໄດ້ອັນເງິນ ພໍໄດ້ອັນເຕີມນ້ຳໝອກນ້ຳມັນກໍບໍ່ພໍຊຸມື້ນີ້ນະ. ບໍ່ຢາກເວົ້າຫຼາຍ ເງິນເດືອນສາວບຸນນັ້ນ ຖ້າຜູ້ໃດອັນເຮັດຊ່ອງຢູທູບນະ ຊິຮູ້ວ່າໄດ້ຫຼືບໍ່ໄດ້ເນາະ. ສາວບຸນກໍເຮັດຕາມໜ້າທີ່ ເຮັດຕາມວຽກຕາມງານ ວິວເຮົາກໍບໍ່ໄດ້ຂຶ້ນດອກ ຫາກຜູ້ໃຫຍ່ເພິ່ນໃຫ້ວຽກແລ້ວເຮົາກໍໄປພີ່ນ້ອງ ມັນເປັນໜ້າທີ່ເຮົາ. ຄືທາງສາວບຸນນີ້ກໍເຮັດຊ່ອງຢູທູບກໍຊິເຮັດໄປເລື້ອຍໆພີ່ນ້ອງ ໃນເມື່ອຜູ້ໃຫຍ່ເພິ່ນໄວ້ວາງໃຈເຮົາ ເຮົາກໍເຮັດ ເຮັດໄປຈົນພຸ້ນແຫຼະ ຈົນສຸດພຸ້ນແຫຼະພີ່ນ້ອງ ຈົນສຸດຄວາມສາມາດ ຊິເຮັດໄປ ເພາະຫຍັງ ໃຈເຮົາມັກຫັ້ນນະທຸກຄົນ ໃຈມັກ. ຄັນວ່າວິວຂຶ້ນນີ້ແຮງຢາກເຮັດພີ່ນ້ອງ. ຄົນເຮົາທີ່ມັນທໍ້ຄືຫຍັງ ທໍ້ຈຸດຕົງທີ່ວ່າຖ່າຍແລ້ວບໍ່ມີຄົນເບິ່ງ ແລ້ວກໍບໍ່ມີຄົນໃຫ້ກຳລັງໃຈເຮົາ ມັນກໍເລີຍເຮັດໃຫ້ເຮົາແບບ ບາງຄັ້ງມັນກໍທໍ້ແຫຼະທຸກຄົນ ແຕ່ກໍສູ້ ສູ້ບໍ່ຖອຍ. ຄືທຸກມື້ທຸກວັນນີ້ແຫຼະ ວິວກໍບໍ່ຂຶ້ນ ເງິນເດືອນກໍບໍ່ໄດ້ ກໍໄດ້ທາງອ້າຍທາງເອື້ອຍເພິ່ນໃຫ້ເຕີມນ້ຳໝອກນ້ຳມັນ. ອັນນີ້ທາງສາວບຸນກໍຂອບໃຈທາງເອື້ອຍນ້ອຍ ແລ້ວກໍທາງອ້າຍທີຫຼາຍໆເນາະ ທີ່ວ່າເພິ່ນໃຫ້ອັນເຕີມນ້ຳໝອກນ້ຳມັນຫັ້ນນະ. ຖ້າວ່າບໍ່ມີເອື້ອຍບໍ່ມີອ້າຍນີ້ ສາວບຸນກໍຈັກຊິເອົາທາງໃດພີ່ນ້ອງ ເພາະວ່າເອື້ອຍອ້າຍເພິ່ນກໍຊິໃຫ້ມາຕະຫຼອດເນາະ. ເພາະວ່າຊ່ວງສາວບຸນຂຶ້ນມາບ້ານນ້ອງເຕັ້ນນີ້ ອາໄສເງິນທາງອ້າຍເພິ່ນໃຫ້ເຕີມນ້ຳມັນ ເພາະວ່າເຮົາມາມັນເສັ້ນທາງໄກ ທຸກຄົນຕ້ອງເຕີມທຸກມື້ຫັ້ນນະ. ເພາະວ່າສາວບຸນແມ່ນຢູ່ວຽກເຮົາ ແຕ່ວ່າເງິນເດືອນສາວບຸນບໍ່ອອກເດ້ພີ່ນ້ອງ. ລາງເທື່ອເດືອນໜຶ່ງມັນກະ ເວົ້າຫຼາຍອາຍເພິ່ນໄດ໋ ລາງເທື່ອມັນບໍ່ຮອດ 100 ເພິ່ນບໍ່ໃຫ້ເດ້ເງິນເດືອນເຮົາຫັ້ນນະທຸກຄົນເນາະ. ຄັນວ່າບໍ່ຮອດ 100 ດອນນີ້ເພິ່ນບໍ່ໄດ້ໃຫ້ເຮົາກົດເດ້. ຄັນວ່າອັນມັນຮອດນີ້ຈັ່ງໄດ້ພີ່ນ້ອງ 100 ໜຶ່ງກະ ມັນເປັນເງິນເດືອນຂອງເຮົາ ມັນກະຫຼາຍບໍ່ ກະບໍ່ຫຼາຍພີ່ນ້ອງ. ຄັນວ່າເຕີມນ້ຳມັນອັນມື້ລະ 500,000 ນະກະ 100 ໜຶ່ງກະຊິ 2 ລ້ານ ກະເຕີມສີ່ມື້ກະເບິດແຫຼະ ບໍ່ເຫຼືອອີ່ຫຍັງບາດນີ້ ເພື່ອຊິສິ້ນເດືອນອີກບາດນີ້ ບໍ່ຢາກເວົ້າຫຼາຍພີ່ນ້ອງເອີຍ ເວົ້າຫຼາຍແລ້ວຢ້ານນັ້ນວ່າເວົ້ານະ. ອັນນີ້ຢາກເວົ້າໃຫ້ຟັງຊື່ໆດອກວ່າ. ເອົາ ພີ່ນ້ອງເອີຍ ຈັ່ງໃດກໍປະມານນີ້ແຫຼະ ມື້ນີ້ກໍຢູ່ມາຮອດຫ້ອງເນາະ ມາຮອດຫ້ອງກໍເລີຍມານັ່ງອັດຄລິບພີ່ນ້ອງເອີຍ ພາເອື້ອຍ ສ່ວນເອື້ອຍຂ້ອຍລາວເມື່ອຍ ລາວນັ່ງລົດໄກ ຈາກບ້ານເຮົາມາພີ້ມັນກໍໄກພີ່ນ້ອງ ລາວເມື່ອຍ ລາວກໍມາຮອດ ລາວອາບນ້ຳ ລາວກໍນອນພັກ. ສ່ວນນ້ອງຍັງບໍ່ທັນໄດ້ນອນດອກ ກໍເລີຍມານັ່ງອັດຄລິບເນາະ. ຈັ່ງໃດກໍຂອບຄຸນ FC ທຸກຄົນທີ່ເຂົ້າມາຕິດຕາມ ແລ້ວກໍຄອຍໃຫ້ກຳລັງໃຈສະເໝີມາ. ຂອບຄຸນ ຂອບຄຸນຫຼາຍໆ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາເດີ. ຜູ້ໃດເຂົ້າມາເບິ່ງຄລິບເນາະ ກໍຂອບຄຸນທາງຜູ້ໃຫຍ່ທີ່ໃຫ້ວຽກໃຫ້ງານສາວບຸນຫັ້ນແຫຼະ ເລື່ອງເຮືອນນ້ອງເຕັ້ນກໍໄດ້ເນາະ. ຈັ່ງໃດກໍຈັ່ງຄ່ອຍວ່າກັນພີ່ນ້ອງເອີຍ. ຄືທາງເຮືອນສາວນ້ອຍກໍພຸ້ນແຫຼະ ສາວບຸນກັບຂຶ້ນແຕ່ເຊໂປນ ກັບເມືອແຕ່ເຊໂປນ ຈັ່ງຊິໄປອັບເດດເບິ່ງວ່າຄືທາງເຮືອນສາວນ້ອຍນີ້ກະ ມັນແລ້ວ ແລ້ວແລ້ວພີ່ນ້ອງ ແຕ່ວ່າຍັງບໍ່ມີບານປະຕູ. ອັນນີ້ສາວບຸນກໍລໍຄອຍທາງຜູ້ໃຫຍ່ເພິ່ນຢູ່ວ່າເພິ່ນຊິວ່າຈັ່ງໃດເນາະ. ຄືຊ່ວງນີ້ກໍງຽບພີ່ນ້ອງ ບໍ່ມີເລີຍ ບໍ່ມີທາງໃດເລີຍ ຄືທາງເຮືອນສາວນ້ອຍນີ້ ເລື່ອງບານປະຕູ ປະຕູຫຍັງກະງຽບ ຍັງບໍ່ເຫັນວ່າ ແບບວ່າຍັງບໍ່ມີວີ່ແວວວ່າຊັ້ນຊະພີ່ນ້ອງ ເພາະວ່າງົບມັນເບິດເນາະ. ຄືທາງເຮືອນສາວນ້ອຍນີ້ກໍໄດ້ ງົບມັນເບິດແຫຼະ ສາວບຸນກໍບໍ່ສາມາດທີ່ຊິດຳເນີນຕໍ່ໄດ້. ຖ້າວ່າຄືເຮືອນສາວນ້ອຍນີ້ກໍຕ້ອງບານປະຕູ ຢ່າງໜ້ອຍມັນກະ ສະເພາະບານປະຕູນີ້ ຢ່າງໜ້ອຍມັນກະກະໄວ້ເລີຍ 3 ລ້ານນະທຸກຄົນ ສະເພາະບານມັນນີ້. ບັດນີ້ຕ້ອງມີອຸປະກອນມັນບັດນີ້ ເປັນໄລ້ເປັນກອນ ເປັນບານພັບອີກ ບາດນີ້ຄ່າຊ່າງອີກພີ່ນ້ອງ ຕ້ອງມີຄ່າຊ່າງເຂົ້າບານອີກເດ້. ກະເບິ່ງນີ້ ທັງຄ່າຊ່າງ ທັງຊື້ບານປະຕູ ທັງອັນຊື້ເຄື່ອງມັນ ພວກບານພັບ 10,000 ຢູ່ນີ້ ສາວບຸນກໍຍັງຢ້ານວ່າບໍ່ພໍ ຄືທາງເຮືອນສາວນ້ອຍນີ້ ຢ່າງໜ້ອຍກໍຕົກຢູ່ຊິປະມານ 12,000 13,000 ບໍ່ຈັກ. ອັນນີ້ສາວບຸນກະມ້ຽນເດ້ທຸກຄົນ. ພຸ້ນແຫຼະ ຫຼັງຈາກກັບເມືອແຕ່ເຊໂປນ ຈັ່ງຊິໄປຢ້ຽມຢາມ ຈັ່ງຊິໄປເບິ່ງພີ່ນ້ອງວ່າ ລາວເຕາະໄມ້ເຕາະຫຍັງອອກເບິດແລ້ວບໍ່. ດຽວຊິເຂົ້າໄປເບິ່ງ. ມື້ນີ້ກະມາກ່ອນ ມາທຸລະ ແຕ່ກໍຍັງຢູ່ໃນຫ້ອງພຸ້ນແຫຼະພີ່ນ້ອງ. ມື້ອື່ນເຊົ້າ ມື້ອື່ນເຊົ້າເຮົາຈັ່ງຊິໄປວຽກ ພາເອື້ອຍໄປວຽກ. ຫຼັງຈາກແລ້ວ ຖ້າວ່າມັນແລ້ວແຕ່ເວັນ ເຮົາກໍຕີກັບເລີຍຫັ້ນນະ. ເພາະວ່າທາງເຊໂປນນີ້ ທາງສາວບຸນກະບໍ່ໄດ້ມີວຽກທາງນີ້ພີ່ນ້ອງ ເພາະວ່າເຮົາກະມາຄົນດຽວນີ້ ແລ້ວກະເຮົາກໍບໍ່ຮູ້ວ່າຊິໄປທາງໃດແດ່ນະ ກໍເລີຍຊິກັບເມືອ. ຖ້າຫຼັງຈາກທີ່ວ່າຄຸຍວຽກຄຸຍຫຍັງແລ້ວເນາະ ພາເອື້ອຍເພິ່ນມາ. ພີ່ນ້ອງ ກໍຊິປະມານນີ້ແຫຼະ ມື້ນີ້ກໍໄດ້ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງເນາະ. ຈັ່ງໃດກໍຂອບຄຸນທຸກຄົນທີ່ເຂົ້າມາຕິດຕາມ ແລ້ວກໍໃຫ້ກຳລັງໃຈ. ໄປແລ້ວພີ່ນ້ອງ ພົບກັນຄລິບໜ້າເດີ ສຳບາຍດີ.